ສະບາຍດີ, ມື້ນີ້ຮ້ານປຶ້ມດີບຸກຈະພາບັນດາທ່ານມາຮູ້ຈັກກັບປຶ້ມຄຳສູ່ຂວັນ. ເມື່ອເວົ້າເຖິງການສູ່ຂວັນແລ້ວ, ຖືເປັນວັດທະນະທຳ ແລະ ປະເພນີອັນດີງາມທີ່ສືບທອດມາຕັ້ງແຕ່ບູຮານນະການ, ເຊິ່ງວ່າມາຮອດປັດຈຸບັນນີ້ ປະເພນີການສູ່ຂວັນກໍຍັງຄົງຕິດແທດກັບປະຊາຊົນລາວບັນດາເຜົ່າເຮົາຢູ່ມາໃນຈົນຮອດປັດຈຸບັນ. ເຊິ່ງວ່າການສູ່ຂວັນກໍມີຫຼາຍແບບດ້ວຍກັນ, ບໍ່ວ່າການສູ່ຂວັນແຕ່ງງານ, ການສູ່ຂວັນອອກກຳ, ການສູ່ຂວັນຂຶ້ນເຮືອນໃໝ່ ຫຼືວ່າການສູ່ຂວັນແກ່ນ້ອຍ, ການສູ່ຂວັນຜູ້ເຖົ້າ, ການສູ່ຂວັນເດັກນ້ອຍ ຫຼືແມ້ກະທັ່ງການບາສີພະສົງ, ເຈົ້າຊີວິດ ຫຼືແມ້ກະທັ່ງການສູ່ຂວັນສັດນັ້ນເອງ. ເຊິ່ງວ່າມື້ນີ້ຮ້ານປຶ້ມດີບຸກຈະມາແນະນຳຫ້າໜັງສືທີ່ກ່ຽວຂ້ອງກັບການສູ່ຂວັນ, ເຊິ່ງວ່າຈະມີເຫຼັ້ມໃດແດ່ນັ້ນ ເຮົາມາເບິ່ງພ້ອມໆກັນເລີຍ. ເຮົາມາພໍ້ກັນໃນເຫຼັ້ມທຳອິດ ສູ່ຂວັນບາສີປະເພນີບູຮານລາວ, ເຊິ່ງວ່າເປັນໜັງສືທີ່ຄົ້ນຄວ້າ ແລະ ຮຽບຮຽງໂດຍ ປທ ນົກສາລິກາ ພົມມະວັນ. ເຊິ່ງວ່າໜັງສືເຫຼັ້ມນີ້ຈະມາຄົ້ນຄວ້າ ຫຼື ເປັນໃນເຊີງຂອງການວິເຄາະກ່ຽວກັບຂວັນ, ການສູ່ຂວັນ ຫຼື ບາສີ ທີ່ຈະມາໃຫ້ນິຍາມຂອງຄຳວ່າຂວັນ, ສູ່ຂວັນ, ຄວາມເປັນມາ ແລະ ຄວາມເຊື່ອຂອງປະເພນີບາສີສູ່ຂວັນ ຕັ້ງແຕ່ອະດີດຈົນຮອດປັດຈຸບັນນັ້ນເອງ, ລວມໄປເຖິງຄຸນລັກສະນະຂອງຂວັນ ແລະ ພ້ອມດຽວກັນນັ້ນ, ໜັງສືເຫຼັ້ມນີ້ຍັງຈະພາທ່ານມາຮູ້ຈັກກັບອົງປະກອບຂອງການບາສີສູ່ຂວັນມີຫຍັງແດ່. ເມື່ອເວົ້າເຖິງພິທີບາສີສູ່ຂວັນແລ້ວ, ຫຼາຍຄົນຄົງຈະນຶກເຫັນເນາະ ພາຂວັນເນາະ, ນອກຈາກພາຂວັນແລ້ວຍັງມີຝ້າຍເນາະ, ຝ້າຍ ແລະ ຍັງມີເຫຼົ້າໄຫໄກ່ໂຕ ແລະ ມີເຄື່ອງອົງປະກອບອື່ນໆເນາະ ທີ່ຢູ່ໃນໜັງສືເຫຼັ້ມນີ້ໄດ້ອະທິບາຍໄວ້ຢ່າງຊັດເຈນ. ແລະ ນອກຈາກພາກທິດສະດີແລ້ວ, ໜັງສືເຫຼັ້ມນີ້ຍັງຮິບໂຮມເອົາບັນດາຄຳສູດຂວັນໃນບາງຄຳ ເອົາມາຮິບໂຮມໄວ້ໃນໜັງສືເຫຼັ້ມນີ້ ແລະ ພ້ອມດຽວກັນນັ້ນ, ນອກຈາກຄຳສູ່ຂວັນແລ້ວ, ຍັງມີຄຳຝ້າຍເຫຼົ້າ, ຄຳຝ້າຍນ້ຳ, ຄຳຝ້າຍໄກ່ ທີ່ໃຊ້ກ່ຽວກັບປະເພນີຂອງການສູ່ຂວັນນັ້ນເອງ. ຖ້າຫາກວ່າທ່ານໃດມີຈຸດປະສົງຢາກເຈາະເລິກກ່ຽວກັບການສູ່ຂວັນ, ແມ່ນຂ້າພະເຈົ້າແນະນຳເຫຼັ້ມນີ້ໄດ້ເລີຍ. ແລະ ເຮົາມາພໍ້ກັນໃນເຫຼັ້ມທີສອງ ປະເພນີລາວ, ການສູ່ຂວັນປະເພນີປະຕິບັດແຫ່ງການຕັ້ງຕົ້ນຊີວິດ. ເຊິ່ງວ່າໜັງສືເຫຼັ້ມນີ້ໄດ້ຖືກຄົ້ນຄວ້າ ແລະ ຮຽບຮຽງໂດຍ ມະຫາສີລາ ວີລະວົງ. ເຊິ່ງວ່າໜັງສືເຫຼັ້ມນີ້ຈະແບ່ງອອກເປັນສາມພາກດ້ວຍກັນ. ພາກທີໜຶ່ງຈະກ່ຽວຂ້ອງກັບການສູ່ຂວັນ ຫຼື ຄຳສູດຂວັນ, ສ່ວນພາກທີສອງຈະເປັນພາກປະເພນີ ແລະ ຮີດຄອງ ແລະ ພາກທີສາມຈະເປັນທັດສະນະວິຈານຕໍ່ຮີດຄອງປະເພນີໃນປັດຈຸບັນ. ໂອເຄ. ສຳລັບພາກທີໜຶ່ງ ມະຫາສີລາຈະໄດ້ຮວບຮວມເອົາບັນດາຄຳສູດຂວັນທີ່ນຳໃຊ້ມາຕັ້ງແຕ່ອະດີດຈົນຮອດປັດຈຸບັນ, ບໍ່ວ່າຈະເປັນຄຳເຊີນຂວັນທົ່ວໄປ, ຄຳສູດຂວັນຄົນທຳມະດາ, ຄຳສູ່ຂວັນເດັກນ້ອຍ, ຄຳສູດຂວັນແຕ່ງດອງ, ສູດຂວັນຂຶ້ນເຮືອນໃໝ່ ຫຼື ຄຳສູດຂວັນເຂົ້າ, ຄຳສູດຂວັນງົວຄວາຍ ຫຼື ຄຳສູດຂວັນກວຽນ, ຄຳສູດຂວັນເຮືອນ ແລະ ຍັງມີອື່ນໆເນາະ, ລວມທັງມີຄຳຝ້າຍເຫຼົ້ານຳອີກ. ແລະ ໃນພາກທີສອງນີ້ຈະເປັນພາກປະເພນີ ແລະ ຮີດຄອງ, ເຊິ່ງວ່າໃນພາກນີ້ຖືວ່າເປັນພາກທີ່ຂ້ອນຂ້າງລະອຽດເລີຍ, ນັບຕັ້ງແຕ່ຊີວິດຂອງຄົນເຮົາເນາະ, ຈະມີທັງການເກີດ, ການຖືພາ, ການລ້ຽງດູ ຫຼື ການອົບຮົມລູກ. ນອກຈາກມີການເກີດແລ້ວ, ຍັງມີການບວດ. ໃນການບວດນີ້ຈະມີຢູ່ຫຼາຍພາກສ່ວນດ້ວຍກັນເນາະ, ການບວດ ແລະ ຫົດສົງ. ຈະມີການບວດເປັນຈົວ ຫຼື ສາມະເນນ, ການບວດເປັນເຈົ້າຫົວ ຫຼື ພິກຂຸ ແລະ ຍັງມີການຫົດ ຫຼື ເຖລາພິເສກ. ເຊິ່ງໃນແຕ່ລະບົດນີ້ກໍຄືຈະມີຂັ້ນຕອນໂດຍລະອຽດ. ແລະ ນອກຈາກການເກີດ, ການລ້ຽງດູລູກ ແລະ ການບວດ, ຍັງມີປະເພນີການແຕ່ງດອງທີ່ຍັງຕິດແທດກັບຊີວິດຂອງຄົນເຮົາໃນປັດຈຸບັນນຳອີກ. ເຊິ່ງພາກຂອງການແຕ່ງດອງນີ້ຈະມີຢູ່ສອງພາກ ກໍຄືຮູບແບບຂອງການປະຕິບັດ ແລະ ກະຮີດຄອງຜົວເມຍນັ້ນເອງ. ແລະ ນອກຈາກການແຕ່ງດອງແລ້ວ, ຍັງມີປະເພນີການຕາຍເນາະ. ຄົນເຮົາເກີດແກ່ເຈັບຕາຍຖືເປັນເລື່ອງທຳມະດາ. ເຊິ່ງໃນພາກຂອງການຕາຍ ຄືມະຫາສີລາຈະເວົ້າໂດຍລະອຽດເນາະ, ນັບຕັ້ງແຕ່ການອາບນ້ຳສົບ, ການຕັ້ງສົບເນາະ, ການໄຕ້ໄຟສົບ, ການມອດໄຟສົບ, ລ້ຽງສົບ ຫຼືວ່າງັນເຮືອນດີ ຫຼືແມ້ກະທັ່ງການສູດມາຕິກາ, ການສູດຍອດມຸກ ແລະ ອື່ນໆເນາະ, ນັບແຕ່ການຈູງສົບບໍນະ ຈົນໄປຮອດການເຜົາສົບ ແລະ ເກັບກະດູກ. ເຊິ່ງວ່າໃນແຕ່ລະຕອນນີ້ກໍຄືຈະອະທິບາຍລະອຽດເລີຍ. ແລະ ນອກຈາກນັ້ນຍັງມີຄຳກອນບຸນຄຸນຂອງພໍ່ແມ່ນຳອີກ ແລະ ພາກສຸດທ້າຍເນາະ ຈະເປັນພາກທັດສະນະວິຈານຕໍ່ຮີດຄອງປະເພນີໃນປັດຈຸບັນນະ ຈະມີຢູ່ສາມທັດສະນະດ້ວຍກັນນະ ເຊິ່ງວ່າໜັງສືເຫຼັ້ມນີ້ຈະຖືວ່າເປັນໜັງສືທີ່ຊົງຄຸນຄ່າຫຼາຍ ເຊິ່ງວ່າຍັງມີບໍ່ຫຼາຍຢູ່ໃນປັດຈຸບັນນີ້. ຫາກວ່າທ່ານໃດສົນໃຈກ່ຽວກັບຮີດຄອງປະເພນີ ແລະ ປະເພນີການສູ່ຂວັນ, ຂ້າພະເຈົ້າແນະນຳເຫຼັ້ມນີ້ໄດ້ເລີຍ. ແລະ ເຮົາມາພໍ້ກັນໃນເຫຼັ້ມທີສາມ ພິທີສູ່ຂວັນບູຮານ ໂດຍພະອາຈານ ປອ ໄພວັນ ມາລາວົງ. ຖ້າຖາມວ່າໜັງສືເຫຼັ້ມນີ້ຕ່າງຈາກສອງເຫຼັ້ມນັ້ນແນວໃດ? ນັ້ນກໍຄືໜັງສືເຫຼັ້ມນີ້ມີຄວາມພິເສດຢູ່ວ່າເປັນສຳນວນຂອງການສູ່ຂວັນແບບບູຮານ ແລະ ພິເສດໄປກວ່ານັ້ນ, ບົດສູດຂວັນສ່ວນຫຼາຍແມ່ນຖືກຄັດມາຈາກໜັງສືໃບລານນັ້ນເອງ, ຖືວ່າເປັນໜັງສືທີ່ຊົງຄຸນຄ່າຫຼາຍ. ເຊິ່ງວ່າໃນໜັງສືເຫຼັ້ມນີ້ນະ ຈະພາທ່ານມາຮູ້ຈັກກັບຂັ້ນຕອນຂອງການສູດຂວັນ, ລາສີປະຈຳວັນ ແລະ ການອັນເຊີນເທວະດາເນາະ ຈະມີທັງສາມແບບດ້ວຍກັນ ແລະ ນອກຈາກນັ້ນຍັງມີບົດກ້ານຊ່ວຍພະຍານາກ 15 ຕະກຸນ ແລະ ມີຄຳສູດຂວັນຫຼາກຫຼາຍບົດດ້ວຍກັນເນາະ, ບໍ່ວ່າຈະເປັນຄຳສູດຂວັນທົ່ວໄປ, ຄຳສູ່ຂວັນຄົນທຳມະດາ, ສູ່ຂວັນເດັກນ້ອຍ, ສູ່ຂວັນແຕ່ງດອງ ຫຼືວ່າສູ່ຂວັນນາກ, ສູ່ຂວັນຫຼວງ ຫຼືວ່າສູ່ຂວັນພະສົງ, ຄຳຄາລະວະພະພຸດທະຮູບເນາະ, ສູ່ຂວັນຂຶ້ນເຮືອນໃໝ່, ສູ່ຂວັນເຂົ້າ, ສູ່ຂວັນກວຽນ ຫຼື ສູ່ຂວັນງົວຄວາຍ ຫຼື ມີທັງໝົດ 10 ປາຍກວ່າບົດດ້ວຍກັນຢູ່ໃນປຶ້ມເຫຼັ້ມນີ້ນະ ແລະ ພ້ອມດຽວກັນນັ້ນ ຍັງມີຄຳຟາຍເຫຼົ້າທີ່ເປັນສຳນວນບູຮານທັງໝົດຫົກສຳນວນດ້ວຍກັນ ແລະ ມີຄຳຟາຍນ້ຳອີກສາມສຳນວນນະ. ຖືວ່າເປັນໜັງສືທີ່ຄວນແກ່ການສຶກສາ ເພາະວ່າເປັນສຳນວນຂອງບູຮານ ແລະ ຄັດລອກມາຈາກໃບລານນັ້ນເອງ. ແລະ ເຮົາມາພໍ້ກັນໃນເຫຼັ້ມທີສີ່ ຄຳສູ່ຂວັນນະ, ຄຳສູ່ຂວັນ. ໜັງສືເຫຼັ້ມນີ້ຮຽບຮຽງໂດຍສຳນັກພິມດີບຸກ, ເຊິ່ງໜັງສືເຫຼັ້ມນີ້ມີຄວາມພິເສດຢ່າງໜຶ່ງກໍຄື ບໍ່ມີພິທີກຳ, ບໍ່ມີພິທີການ, ເປີດຂຶ້ນມາແລ້ວຈະເປັນຄຳສູດຂວັນເລີຍ. ນອກຈາກຄຳສູ່ຂວັນແລ້ວ ຍັງມີຄຳອວຍພອນນະ, ຄຳອວຍພອນເນື່ອງໃນໂອກາດຕ່າງໆ, ເຊິ່ງວ່າຮວມທັງໝົດມີຢູ່ 60 ປາຍກວ່າບົດດ້ວຍກັນ. ນອກຈາກຄຳສູ່ຂວັນ ແລະ ຄຳອວຍພອນແລ້ວ ຍັງມີຄຳສົມມາ ແລະ ມີພິທີກຳຕ່າງໆທີ່ຕິດແທດກັບການສູ່ຂວັນ, ເຊິ່ງວ່າເຮົາມາເບິ່ງພ້ອມໆກັນວ່າທາງໃນຈະມີຫຍັງແດ່. ເປີດຂຶ້ນມານີ້ຂັ້ນຕົ້ນພິທີເນາະ ຈະມີຕັ້ງແຕ່ຄຳສູ່ຂວັນເດັກນ້ອຍ, ຄຳສູ່ຂວັນເດັກນ້ອຍນີ້ເອົາໄປເລີຍສາມສຳນວນ ແລະ ຍັງມີຄຳສົມມາເຈົ້າໂຄດລຸງຕານະ, ຄຳໃຫ້ພອນລູກຫຼານທີ່ເອົາແພມາສົມມາ, ຄຳສົມມາພໍ່ແມ່ໃນວັນຂຶ້ນປີໃໝ່ ແລະ ຄຳໃຫ້ພອນລູກຫຼານທີ່ມາສົມມາ ຫຼືວ່າຄຳສົມມາຜົວ, ຄຳໃຫ້ພອນເມຍ ຈັ່ງຊີ້ນະ, ຄຳສູ່ຂວັນແມ່ຍິງອອກກຳໃໝ່, ຄຳສູ່ຂວັນຄົນທຳມະດາ, ຄຳສູ່ຂວັນຕ້ອນຮັບປີໃໝ່ ແລະ ພ້ອມດຽວກັນນັ້ນນະ ຍັງມີຄຳຖວາຍພະພອນນະ, ບາສີພະສົງ ຫຼືວ່າຄຳສູ່ຂວັນຄົນປ່ວຍ ແລະ ມາຮອດພິທີການແຕ່ງດອງ. ໃນພິທີການແຕ່ງດອງນີ້ຖືວ່າຄ່ອນຂ້າງຫຼາຍເລີຍ ເພາະວ່າມີຕັ້ງແຕ່ຄວາມຂໍຂັນໝາກ, ຄວາມຮັບຂັນໝາກ, ການສູ່ຂໍ, ການຍໍໝາກຂັນຂໍເນາະ, ການຮັບຂັນໝາກ, ການມອບຂັນເງິນ, ການຮັບຂັນໝາກນະ, ການຫ້າງຫາກະກຽມການແຕ່ງດອງ, ການຕົບແຕ່ງພາຂວັນ ຫຼືວ່າການແຫ່ເຂີຍ, ລວມໄປເຖິງຄວາມວິດນ້ຳມົນ ຫຼືວ່າຄວາມມອບຂວັນ ຫຼືວ່າການສົມມາພໍ່ແມ່ລຸງຕາ ແລະ ຄຳມອບເຂີຍເນາະ, ມີທັງຄຳມອບໄພ້, ຄຳມອບເຂີຍ, ຄຳມອບຫົວໝູ, ຄຳກ່າວຮັບຫົວໝູ, ຖືວ່າຄ່ອນຂ້າງເລິກເລີຍທີດຽວເນາະ. ແລະ ມາຮອດຕອນທ້າຍນີ້ ຍັງມີຄຳເວົ້າອວຍພອນໃນໂອກາດຕ່າງໆເນາະ, ບໍ່ວ່າຈະເປັນຄຳກ່າວອວຍພອນທົ່ວໄປ, ຄຳກ່າວຂອບໃຈໃນງານດອງ, ຄຳແນະນຳຜູ້ບັນຍາຍນະ ຫຼືວ່າເຊີນຄົນອື່ນຂຶ້ນເວທີປະມານນີ້, ຄຳກ່າວຂອບໃຈຜູ້ເວົ້າ, ຄຳກ່າວຕ້ອນຮັບ ຫຼືວ່າຄຳກ່າວຕ້ອນຮັບໃນງານລ້ຽງ, ຄຳກ່າວຕ້ອນຮັບໃນງານແຕ່ງເນາະ, ຄຳເຊີນແຂກຜູ້ມີກຽດຮັບປະທານອາຫານກໍມີເຊັ່ນກັນ ແລະ ພ້ອມກັນກັບຄຳກ່າວຄຳອຳລາ ແລະ ການກ່າວຄຳໄວ້ອາໄລ ແລະ ປິດທ້າຍດ້ວຍຮີດ 12 ແລະ ຄອງ 14 ເຊິ່ງວ່າເໝາະສຳລັບຄົນທົ່ວໄປ ຫຼືວ່າທ່ານໃດທີ່ສົນໃຈກ່ຽວກັບຄຳອວຍພອນ ຫຼືວ່າພໍ່ແມ່ ອ້າຍນ້ອງລຸງຕາປະມານນີ້. ຖືວ່າຖ້າວ່າສົນໃຈ ບໍ່ຮູ້ວ່າເວລາທີ່ເຮົາຈະໄດ້ເປັນພໍ່ດອງແມ່ດອງແລ້ວ ບໍ່ຮູ້ວ່າຈະເວົ້າແນວໃດ, ໂອ້ ໜັງສືເຫຼັ້ມນີ້ຖືວ່າເໝາະນະ. ຫຼືວ່າທ່ານໃດທີ່ມີຄວາມສົນໃຈກ່ຽວກັບຄຳສູ່ຂວັນ ຫຼືວ່າຄຳອວຍພອນທົ່ວໄປ ກໍເໝາະສົມເຊັ່ນກັນ. ແລ້ວເຮົາມາພໍ້ກັນໃນເຫຼັ້ມສຸດທ້າຍ, ເຫຼັ້ມທີ 5 ຄຳອວຍພອນ ລວມຄຳຜູກແຂນ, ຄຳສົມມາ ແລະ ຄຳອວຍພອນເນື່ອງໃນໂອກາດຕ່າງໆ. ເມື່ອເວົ້າເຖິງເລື່ອງຄຳອວຍພອນແລ້ວ, ແນ່ນອນມັນມີຄວາມຕິດແທດກັບການສູ່ຂວັນ. ເວລາທີ່ເຮົາຈະໄປງານສູ່ຂວັນ, ບໍ່ວ່າເປັນງານແຕ່ງ, ບໍ່ວ່າຈະເປັນງານວັນເກີດ ຫຼືບໍ່ວ່າຈະເປັນງານສູ່ຂວັນອີ່ຫຍັງຕ່າງໆກໍແລ້ວແຕ່, ນອກຈາກຕົວທີ່ເຮົາໄປແລ້ວ, ສິ່ງໜຶ່ງທີ່ເປັນສິລິມົງຄຸນໃຫ້ແກ່ງານ ຫຼືວ່າເຈົ້າພາບ, ນັ້ນກໍຄືຄຳອວຍພອນທີ່ດີນັ້ນເອງ. ເຊິ່ງວ່າໃນປຶ້ມເຫຼັ້ມນີ້ນະ ຈະພາທ່ານມາຮູ້ຈັກກັບຄຳອວຍພອນເນາະ, ເຖິງວ່າຈະເປັນຄຳເວົ້າທົ່ວໄປ, ອ່ານງ່າຍເຂົ້າໃຈໄວເນາະ. ເຊິ່ງວ່າໃນນີ້ຈະມີຄຳຜູກແຂນທົ່ວໄປເນາະ ມີທັງໝົດເກົ້າສຳນວນ ແລະ ຄຳຜູກແຂນເດັກນ້ອຍມີທັງໝົດຫົກສຳນວນ, ຄຳສູ່ຂວັນອອກກຳ, ຄຳຜູກແຂນຂຶ້ນເຮືອນໃໝ່, ຄຳຜູກແຂນແກ່ຜູ້ສ້າງຄອບຄົວໃໝ່ ແລະ ເຈົ້າບ່າວເຈົ້າສາວທັງໝົດສາມສຳນວນເນາະ ແລະ ຄຳຜູກແຂນປີໃໝ່ນີ້ມີຢູ່ສາມສຳນວນ, ຄຳຜູກແຂນນາກ, ຄຳຜູກແຂນຄົນປ່ວຍນີ້ມີຢູ່ສີ່ສຳນວນ ແລະ ພ້ອມດຽວກັນນັ້ນຍັງມີຄຳສົມມາພໍ່ແມ່, ຄຳໃຫ້ພອນລູກຫຼານທີ່ມາສົມມາ, ຄຳສົມມາສາມີ, ການໃຫ້ພອນພັນລະຍາ, ຄຳສົມມາພໍ່ແມ່ລຸງຕາເນາະ, ການຮັບຄຳສົມມາ, ການໃຫ້ພອນຄູ່ຜົວເມຍທີ່ມາສົມມາ ຫຼືວ່າຄຳຜູກແຂນເຈົ້າບ່າວ, ຄຳຜູກແຂນເຈົ້າສາວ, ຄຳຜູກແຂນເຂີຍໃໝ່, ຄຳຜູກແຂນລູກໃພ້ເນາະ, ເຊິ່ງຈະມີຫຼາກຫຼາຍດ້ວຍກັນ ເອົາມາໄວ້ໃນໜັງສືເຫຼັ້ມນີ້ ຖືວ່າເໝາະສຳລັບທ່ານໃດທີ່ສົນໃຈກ່ຽວກັບຄຳອວຍພອນ, ຂ້າພະເຈົ້າແນະນຳເຫຼັ້ມນີ້ໄດ້ເລີຍ. ແລະ ນີ້ກໍແມ່ນໜັງສືທັງຫ້າເຫຼັ້ມທີ່ກ່ຽວຂ້ອງກັບການສູ່ຂວັນ. ຖ້າຫາກວ່າທ່ານໃດສົນໃຈ ສາມາດເຂົ້າມາເບິ່ງໄດ້ຢູ່ທີ່ຮ້ານປຶ້ມດີບຸກ, ຮ້ານຕັ້ງຢູ່ບ້ານຜາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ. ຢູ່ຕ່າງແຂວງພວກເຮົາກໍຝາກໄດ້ທົ່ວປະເທດເດີ້.